ວິທີເພີ່ມຂະໜາດໜອງຊາຍໂດຍບໍ່ຕ້ອງໃຊ້ຢາ. ຫຼາຍໆຄົນທີ່ພົບບັນຫາກໍຄືໜອງຊາຍທີ່ມີຂະໜາດໜ້ອຍ ແລະ ມີຂະໜາດທີ່ເລັກທີ່ບໍ່ສາມາດໃຊ້ໄດ້ ແລະ ທີ່ເອີ້ນວ່າທີ່ສາວໆນັ້ນບໍ່ພໍໃຈ, ເຮັດໃຫ້ສາວໆນັ້ນເລີກ ແລະ ບໍ່ສົນໃຈ ຍ້ອນຂະໜາດໜອງຊາຍ ຫຼືວ່າກ້ວຍ ຫຼືໝາກແຕງນັ້ນໜ້ອຍທີ່ສຸດ. ມື້ນີ້ຊິມາຮຽນຮູ້ວິທີເພີ່ມຂະໜາດໜອງຊາຍໂດຍບໍ່ຕ້ອງໃຊ້ຢາ ຫຼືວ່າການເພີ່ມຂະໜາດໜອງຊາຍແບບໃຊ້ແບບວິທີທຳມະຊາດ ແລະ ທີ່ຄຸ້ນເຄີຍກັນ. ໜຶ່ງ, ຈຳກັດການກິນດື່ມເພື່ອເພີ່ມຂະໜາດໜອງຊາຍ ກໍຄືຫຼີກລ່ຽງການກິນດື່ມເຄື່ອງທີ່ມີແອລກໍຮໍ ແລະ ເປັນສານພິດທີ່ອັນຕະລາຍຕໍ່ສຸຂະພາບ ແລະ ອັນຕະລາຍຕໍ່ໜອງຊາຍ ເຊັ່ນ ຈຳພວກແອລກໍຮໍ ແລະ ປະເພດສານເຄມີ ແລະ ອາຫານທີ່ວ່າເປັນ ທີ່ມີໄຂມັນສູງ ແລະ ນ້ຳຕານສູງ. ອາຫານທີ່ຊ່ວຍເພີ່ມຂະໜາດໜອງຊາຍ ທີ່ຄົນເຮົານັ້ນມັກໃຊ້ ແລະ ມັກພົບພໍ້ ແລະ ຫຼາຍໆອົງກອນ ແລະ ຫຼາຍໆອົງກອນທີ່ສາມາດຍອມຮັບໄດ້ ແລະ ທີ່ສາມາດຊ່ອຍເພີ່ມຂະໜາດຂອງເຮົານັ້ນໄດ້ຈິງ ສຳລັບໜອງຊາຍ. ໜຶ່ງ ຄືກ້ວຍ. ກ້ວຍນັ້ນແມ່ນກ້ວຍທີ່ມີນ້ຳຕານ ແລະ ມີກາລີທາງໃນກ້ວຍ ເຮັດໃຫ້ເພີ່ມຂະໜາດໜອງຊາຍໄດ້. ສອງ ຄືປາແຊລມອນ ມີວິຕາມິນສູງ. ສາມ ຫົວຜັກບົວ. ສີ່ ກາເຟ. ນີ້ສີ່ອາຫານນີ້ແມ່ນເປັນອາຫານທີ່ສາມາດເພີ່ມຂະໜາດໜອງຊາຍໄດ້ ແລະ ອາຫານອື່ນໆກໍສາມາດຊ່ວຍໄດ້. ໃນມື້ນີ້ເຮົາກໍສາມາດ ທາງເຮົາກໍໄດ້ນຳສະເໜີພຽງແຕ່ສີ່ອາຫານທີ່ເຮົາສາມາດຊື້ໄດ້ງ່າຍ ແລະ ນຳໃຊ້ໄດ້ງ່າຍ. ທີ່ຈິງແລ້ວມີຫຼາຍໆຜະລິດຕະພັນອາຫານ ແລະ ອາຫານຫຼາຍໆຢ່າງທີ່ເຮັດໃຫ້ເຮົາສາມາດນຳໃຊ້ໄດ້. ສອງ ວິທີເພີ່ມຂະໜາດໜອງຊາຍ ອັນດັບທີສອງກໍຄື ຂໍ້ທີສອງຄືອອກກຳລັງກາຍໃຫ້ໜອງຊາຍ. ໃນການອອກກຳລັງກາຍນັ້ນແມ່ນການອອກກຳລັງກາຍແບບໃດ ແລະ ວິທີໃດ ແລະ ມາເບິ່ງໄປນຳກັນ. ໜຶ່ງ ກໍຄືດຶງ ຫຼື ຍືດໜອງຊາຍໄປມາ. ຂັ້ນຕອນໃນການເຮັດແມ່ນຈັບທີ່ກົກໜອງຊາຍ ແລະ ກັບປາຍໜອງ ແລະ ຮູດໄປຮູດມາຈົນຮອດປາຍໜອງຊາຍ ກັບໄປກັບມາ ໃນມື້ໜຶ່ງເຮັດຫຼາຍໆຮອບ ແລະ ເຮັດເປັນປະຈຳທຸກໆມື້. ໃນໄລຍະການເຮັດນັ້ນ ຢ່າງໜ້ອຍໃຫ້ໄດ້ 10 ນາທີຕໍ່ຄັ້ງ. ຂັ້ນຕອນໃນການເຮັດນັ້ນແມ່ນສາມາດເບິ່ງຕາມນີ້ເລີຍ. ສອງ ກະຕຸ້ນກ້າມໜອງຊາຍໃຫ້ຫົດຍືດເປັນປະຈຳ. ຄືການກະຕຸ້ນແນວໃດ? ຄືການໃຫ້ຂະຢິກໄປຂະຢິກມາ ແລະ ຈັບໄປຈັບມາ ໃຫ້ມັນມີອາລົມ ຫຼືວ່າໃຫ້ມັນຂຶ້ນນັ້ນເອງ, ໃຫ້ກ້າມມັນຫົດຍືດ ບໍ່ໃຫ້ມັນຕາຍ ແລະ ເພື່ອໃຫ້ການໄຫຼວຽນຂອງເລືອດໃນຫຼໍ່ລ້ຽງໃນຈຸດນັ້ນໃຫ້ມັນດີ. ສາມ ປະກົບດ້ວຍຂອງອຸ່ນໆ ກໍຄືການໃຊ້ແພອຸ່ນໃນເວລາເຊັດ ໃຫ້ກ້າມໄດ້ຫົດຍືດໄດ້ ແລະ ບັນດາໄຂມັນຕ່າງໆໃຫ້ຫາຍໄປໄດ້ ແລະ ກະດີຕໍ່ການໄຫຼວຽນຂອງເລືອດ. ສີ່ ການອາບນ້ຳອຸ່ນ. ການອາບນ້ຳອຸ່ນເປັນປະຈຳໃຫ້ໜອງຊາຍ ແລະ ລ້າງໜອງຊາຍດ້ວຍນ້ຳອຸ່ນ ກໍຖືວ່າເປັນຂໍ້ດີ ແລະ ກະເປັນເຫັນຜົນທີ່ສຸດ ເພາະວ່າຂໍ້ສີ່ນີ້ຄືຂ້າພະເຈົ້າກະສາມາດໃຊ້ໄດ້ຈິງ ແລະ ຂ້າພະເຈົ້າເຫັນຜົນໄດ້ຈິງໂດຍການໃຊ້ຂໍ້ສີ່ນີ້ ຄືການອາບນ້ຳອຸ່ນ. ອາບນ້ຳອຸ່ນທຸກເຊົ້າທຸກແລງເປັນປະຈຳ ແລະ ນວດຢູ່ຫ້ອງນ້ຳເປັນປະຈຳ ແລະ ກະລ້າງດ້ວຍນ້ຳອຸ່ນ ແລະ ກະກະຕຸ້ນດ້ວຍນ້ຳອຸ່ນ ແມ່ນໃຊ້ເວລາປະມານ 1 ເດືອນ ຫຼື 2 ເດືອນ ແມ່ນສາມາດເຫັນຜົນໄດ້ຈິງ. ສາມ ໃນການເພີ່ມຂະໜາດນ້ອງຊາຍຄືຫຼຸດນ້ຳໜັກ. ການຫຼຸດນ້ຳໜັກແມ່ນເຮັດໃຫ້ເພື່ອຫຼຸດໄຂມັນ ໃຫ້ນ້ອງຊາຍ ແລະ ເລືອດໄຫຼວຽນໄດ້ດີ. ການທີ່ເຮົາບໍ່ຫຼຸດນ້ຳໜັກນັ້ນ ເຮັດໃຫ້ຮ່າງກາຍຂອງເຮົານີ້ຈ່ອຍ ແລະ ບໍ່ແຂງແຮງ ແລະ ພູມຕ້ານທານຕົກຕ່ຳ. ຖ້າອອກກຳລັງກາຍພຽງພໍ ແລະ ພັກຜ່ອນໃຫ້ພຽງພໍ ແມ່ນໃຫ້ນ້ອງຊາຍນັ້ນໄດ້ພັກຜ່ອນ ແລະ ໄດ້ການຫຼໍ່ລ້ຽງໄດ້ດີ ແລະ ແຂງແຮງ. ສີ່ ຫ້າມສູບຢາ. ການສູບຢາແມ່ນເຮັດໃຫ້ອັນຕະລາຍຕໍ່ນ້ອງຊາຍ ແລະ ອັນຕະລາຍຕໍ່ພາກສ່ວນອື່ນຂອງຮ່າງກາຍກໍເຊັ່ນກັນ ເຊັ່ນ ຢາສູບ ແລະ ແອລກໍຮໍຕ່າງໆ. ສະນັ້ນ ຕ້ອງຫ້າມສູບຢາ ແລະ ບໍ່ໃຫ້ສູບຢາ. ຖ້າເຮົາສູບຢານັ້ນເຮັດໃຫ້ເຊວ ແລະ ອະໄວຍະວະຂອງພາກສ່ວນໃດສ່ວນໜຶ່ງຂອງນ້ອງຊາຍເຮັດໃຫ້ຕາຍ ຫຼືວ່າຢຸດການທຳງານ ຫຼືວ່າການທຳງານຫຼຸດລົງໄດ້. ຜ່ານໄປແລ້ວນັ້ນແມ່ນການເພີ່ມຂະໜາດນ້ອງຊາຍແບບບໍ່ຕ້ອງໃຊ້ຢາ ແລະ ການໃຊ້ແບບທຳມະຊາດທີ່ງ່າຍດາຍ ແລະ ບໍ່ຕ້ອງເພິ່ງຢາ ແລະ ໃຊ້ງ່າຍ ໂດຍໃຊ້ຢູ່ບ້ານໄດ້ ແລະ ເຮັດຢູ່ບ້ານໄດ້ໂດຍເປັນປະຈຳ ໂດຍບໍ່ຕ້ອງເສຍງົບປະມານ. ສະນັ້ນ ຖ້າທ່ານໃດ ຫຼືວ່າແຟນຜູ້ໃດທີ່ມີອາການນ້ອງຊາຍນ້ອຍ ຫຼື ຫຼັ່ງໄວ ແມ່ນສາມາດປະຕິບັດໄດ້ຕາມຂໍ້ທີ່ກ່າວມາຂ້າງເທິງນັ້ນເນາະ ຫຼືວ່າສາມາດພົວພັນເພີ່ມເຕີມໄດ້ ທາງເຮົາຊິປຶກສາເປັນລາຍລະອຽດໄດ້ເນາະ. ເອົາ ຂໍຂອບໃຈເນາະ. ເອົາ ຈຳໄປນີ້ຂໍຂອບໃຈ ແລະກະຂໍອວຍພອນໄຊໃຫ້ທ່ານຜູ້ຊົມທີ່ຫຳນ້ອຍ ແມ່ນສາມາດກົດຕິດຕາມໄດ້ ແລະກະຄອມເມັນໄດ້ເນາະ. ຂໍຂອບໃຈ.